ເຮືອນເຈົ້ານີ້ກວ້າງຍາວເທົ່າໃດນີ້ນະ? 7 ຄູນ 9 7 ຄູນ 9. ໂອ້ ລົງຍາວເກົ້າ ຍາວນີ້ເກົ້າ ພຸ້ນເຈັດເນາະ. ເອີ ເຈັດ. ຕອກໄຟນີ້ເປີດໃສ່ນີ້ ບາດນີ້ອັນອ່າງນ້ຳນີ້ເຈົ້າເຮັດ ໂອ້ ໄອເດຍຄັກແທ້ເນາະ. ແມ່ນແຫຼະ. ແຕ່ເຊົ້ານີ້ເຈົ້າໄປຖອນຫຍ້າເນາະ. ໂດຍ. ບາດນີ້ອັນນ່າ ກັບມາ ວ່າຊິທ້ວງແຕ່ມື້ວານນີ້ໄດ໋ພີ່ນ້ອງເອີຍ. ຈັກແມ່ນຄອກຫຍັງ ຈັກລາວເຮັດອີ່ຫຍັງອັນນີ້ກະ ແຕ່ວ່າມັນຄ່ຳກ່ອນມື້ວານນີ້ ກໍເລີຍບໍ່ໄດ້ຖາມເນາະ. ມາມື້ນີ້ກະດ້ວຍຄວາມຂ້ອງໃຈ ເອົ້າ ເຫັນແລ້ວກະມາທ້ວງມາຖາມເບິ່ງນຳກັນເນາະ ສຳລັບທາງຫົວໜ້າໜ່ວຍ. ເຮັດຄອກຫຍັງເດ້ພີ່ນ້ອງເນາະ ພັນໄມ້ກະລຸກຄົກໆຢູ່ນີ້ເນາະ. ໂອ້ ເນາະ ເອົາ ສະບາຍດີເດີອ້າຍເດີ ສະບາຍດີເດີ. ເອົາ ພີ່ນ້ອງເນາະ ສະບາຍດີພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນນຳກັນອີກເນາະ ກັບຫົວໜ້າໜ່ວຍພີ່ນ້ອງເອີຍ. ເອົາ ຫົວໜ້າໜ່ວຍນີ້ກໍຄືຜູ້ດູແລບອກບ້ານເນາະ ຄັນຊິເວົ້າກະ. ໂດຍ. ເປັນຈັ່ງໃດອ້າຍນີ້ ເຮັດຫຍັງອັນນີ້ນະ? ເຮັດຄອກໄກ່ ຄອກເປັດ. ລ້ຽງເປັດບໍ່ເຈົ້າກະ? ໂດຍ. ໂອ້ ດຽວເດີ ຂໍໂທດເດີ. ໂດຍ. ເອົາ ມາຕິດຕາມນຳກັນອີກພີ່ນ້ອງ. ໂອເຄ ເອົາ ຄືວ່າໃສ່ແຕ່ເສື້ອໂຕເກົ່າແທ້ນີ້ ໂທດເດີ ຫຼືວ່າຄົນລະໂຕບໍ່? ມີສອງໂຕບໍ່? ມີສອງໂຕ. ເອີ ແຕ່ວ່າສີຂາວຄືກັນບໍ່? ໂດຍ. ໂດຍ ໂດຍ ເອົາ ໃສເປັດນະ ຄືບໍ່ເຫັນມີ? ນີ້ເປັດນີ້ເດ້. ຮະ? ເປັດໂຕນີ້. ໃສນະ? ນີ້ເປັດນີ້. ໂອ້ ແມ່ນອີ່ດອກເນາະ. ມີຈັກໂຕນີ້? ແມ່ມັນໂຕໜຶ່ງ ລູກມັນຍັງສາມໂຕ ໝົດຕາຍໝົດ. ໂອ້ ລ້ຽງເປັດເນາະ. ໂດຍ. ເອີ ໄກ່ບໍ່ໄດ້ມີບໍ່? ບໍ່ມີໄກ່. ເອົາ ກໍເລີຍອັນນ່າ ເຮັດຄອກໄວ້ບັດນີ້ເນາະ. ໂດຍ. ມັນຊິຢູ່ຢູ່ບໍ່ຄອກເຈົ້ານະ? ເປັນນີ້ໄດ້ນະ ຮູ້ຈັກແຫຼະ. ນະ ຮູ້ຈັກຢູ່ ບໍ່ຢູ່ ຮູ້ຈັກແຫຼະ. ເອີ ນີ້ພີ່ນ້ອງ ບໍ່ຕານັ່ງນີ້ໄດ້ຢູ່ດອກເນາະ. ໂດຍ ໂດຍ. ບໍ່ ຄັນມັນບິນນີ້ກໍບອກນະອ້າຍເນາະ. ໂອ້ຍ ມັນບິນກໍໄດ້ແຫຼະ ອອກແລ້ວ. ເມື່ອວານນີ້ກໍມັນບິນແລ້ວ ວານນີ້. ຫັ້ນ ມັນຊິບໍ່ບິນອອກອີກບໍ່ຊະ? ແມ່ນແຫຼະ ເອົາຕັດປີກມັນນີ້. ໂຕດຽວຊ້ຳເນາະ. ແມ່ນແຫຼະ. ເອົາ ບໍ່ ອັນນັ້ນບໍ່ ບໍ່ໄດ້ເຮັດປະຕູປິດບໍ່? ບໍ່ ອັນນ່າ ປິດແບບນີ້ເລີຍ ເວລາປິດນີ້. ຫຶ ໃຊ່ນະ ແບບນີ້ເລີຍ ປິດນີ້ ເວລາປິດນີ້ ປິດແບບນີ້ເລີຍ. ອໍ ປິດແບບນີ້ເລີຍ. ໂດຍ. ເວລາປິດເດ້ ປິດແບບນີ້. ໂອ້ ເອົາເຊືອກນີ້ມັດ ເວລາປິດນີ້ເດ້. ມັນຊິບໍ່ຫຼຸດບໍ່ອ້າຍ? ບໍ່ ເຊືອກມັດນີ້ແບບນີ້ ເຫັນບໍ່? ບໍ່ຫຼຸດປານໃດ. ເອີ ແຕ່ວ່າລ້ຽງຄອກລ້ຽງເປັດແບບຊີ້ນີ້ກະບໍ່ຢ້ານຄົນມາຂະໂມຍຫຍັງບໍ່ອ້າຍ? ໂທດເດີ. ບໍ່ ເອົາເດ້. ຮະ ດອກໄຟ. ໃສດອກໄຟ? ນີ້. ໂອ້ ນີ້. ເອີ. ໂອ້ຍ ມັນຮຸ່ງຄັກແດ່ ຍັງເຫັນ. ນີ້ ຍາມກາງຄືນກໍມີແມງ ແມງຫຍັງກໍມັນບິນ ກໍຕົກຢູ່ໃນນ້ຳແຫຼະ. ໃຊ່ນະ ເຈົ້າຍ່າງມາພີ້. ອັນນີ້ດອກໄຟນີ້ເປີດໃສ່ນີ້ ບາດນີ້ອັນອ່າງນ້ຳນີ້ເຈົ້າເຮັດ ໂອ້ ໄອເດຍຄັກແທ້ເນາະ. ແມ່ນແຫຼະ ເວລາມີແມງຫຍັງກໍບິນຕົກຢູ່ນີ້ກໍເປັດກໍກິນເລີຍ. ໃໝ່ໆຕົກລົງນ້ຳນີ້ເນາະ. ເອີ. ເປັດນີ້ກິນເລີຍ. ໂດຍ. ໂອ້ ເຂົ້າທ່າເວີຍພີ່ນ້ອງເອີຍ. ອັນນີ້ບໍ່ລູກມັນນະ ສອງໂຕນີ້ບໍ່? ແມ່ນແຫຼະ ຕາຍແລ້ວ ຕາຍແລ້ວ. 11 ໂຕລູກມັນມາຕາຍ. ຕາຍໝົດເລີຍ. ເອີ ເມື່ອວານກິນຫ້າໂຕຕາຍ. ຕາຍເນາະ ເສຍດາຍເດ້ ເປັດທັງສີ່ຫ້າຫົກໂຕຕາຍເບິດເລີຍ. ໂດຍ. ອັນນີ້ກໍ ແມ່ມັນກໍຢາກຕາຍຄືກັນຢູ່ນີ້. ແມ່ກໍຢາກຕາຍອີກ. ແມ່ນແຫຼະ. ເອົ້າ ເປັນຈັ່ງໃດນະ? ຈັກມື້ໃດມັນຕາຍ ເຫັນບໍ່ ມັນເຫງົາ ມັນຖືກພາກແລ້ວ ຕິດພາກແລ້ວເນາະ. ໂດຍ. ເອີ. ດຶງໄຟມານີ້ພີ່ນ້ອງ. ໂດຍ. ດຶງລົງມານີ້ເນາະ. ໄດ້ຫຍັງກິນເຂົ້າມື້ນີ້ອ້າຍ? ມື້ນີ້ກໍມີແຕ່ຜັກໃນວານນີ້ ປາໃຫ້ວານນີ້ແຫຼະ. ຜັກເນົ່າວານນີ້. ໂດຍ. ເວົ້າ ເຈົ້າກໍເວົ້າ ນັ້ນແຫຼະ ວ່າຊິບໍ່ມີແນວກິນ ໜໍ່ມົງໜໍ່ໄມ້ຫຍັງກໍຊິບໍ່ມີບໍ່? ໜໍ່ໄມ້ຫຍັງ ມື້ນີ້ກໍໄປເສຍຫຍ້າເດ້. ອໍ ມື້ນີ້ໄປເສຍຫຍ້າມັນ. ໂດຍ. ຫຼາຍຢູ່ບໍ່ ສວນເຈົ້າກວ້າງຢູ່ບໍ່? ບໍ່ໄດ້ກວ້າງປານໃດ ປະມານເຮັກຕາປາຍນີ້ແຫຼະ. ເຮັກຕາປາຍ. ໂດຍ. ໂອ້ ກໍບໍ່ງາມປານໃດນະ. ຢູ່ແຖວໃດນະ? ແຖວເຊແຫຼະ. ຕິດແຖວເຊ. ແມ່ນ ບໍ່ຕິດປານໃດດອກ ປະມານຫຼັກໜຶ່ງຕິເຊ. ຍ່າງໄປນີ້ບໍ່? ເອົາ ກໍບໍ່ໄດ້ໄກປານໃດນີ້ບໍ່? ບໍ່ໄດ້ໄກ ບໍ່ໄດ້ໄກປານໃດ. ຖ້າວ່າມີວຽກບ້ານໃນຄອບຄົວກໍຈັ່ງອັນນີ້ເນາະ. ໂດຍ. ມີແຕ່ເຮົາຜູ້ດຽວແຫຼະ ເມຍກໍລ້ຽງລູກນ້ອຍເດ້. ໄປເສຍຫຍ້າກໍໄປຄົນດຽວ. ໂດຍ. ເມຍກໍເອົາລູກນ້ອຍຢູ່ເຮືອນ. ໂດຍ. ໂອ້ ເນາະ. ກັບມາກໍເຮັດຄອກໄກ່ຄອກເປັດນີ້ແຫຼະ. ເຮັດຄອກເປັດນີ້ເນາະ. ໂດຍ. ໂອ້ ຜ່າແລ້ວບໍ່ພື້ນມື້ນີ້ອ້າຍ? ມື້ນີ້ ຜ່າແລ້ວບໍ່? ຜ່າຍັງໜ້ອຍ ຜ່າໜ້ອຍດຽວແຫຼະ ຍັງ. ເພາະວ່ານັ້ນຊິໄປເບິ່ງນຳຊິດອກ. ໄປເບິ່ງ ເຮົາຊິຜ່າໃຫ້. ອັນນັ້ນບໍ່ລູກຊາຍນະ? ໂດຍ. ເອີ້ນມາພີ້ຢູ່ຫາ ເອີ້ນມາພີ້. ດຽວຊິຖາມເພິ່ນກ່ອນ. ເອົາ ເອົາ ໃສ ສະບາຍດີກ່ອນລູກ. ສະບາຍດີ. ຊື່ແນວໃດນີ້? ຊື່ສຸກ. ເຮັດໃຫ້ອາໂຕ ຊື່ສຸກ. ໂດຍ. ໂອ້ ເປື່ອຍໄປແລ້ວນີ້ເນາະ. ໂດຍ. ໂດຍ. ນ້ອງສຸກເນາະ ຮຽນຢູ່ບໍ່ລູກ? ຈະເຂົ້າໂຮງຮຽນຢູ່ບໍ່? ເຂົ້າ. ປໍຫຍັງເອົາ? ຍິງຈະອັນກ່ອນ ຍິງອັນ. ຫື? ປໍ 1. ປໍ 1. ເຈົ້າຮຽນຢູ່ໃສ? ເຈົ້າຮຽນຢູ່ໂຮງຮຽນໃສ? ໂຮງຮຽນບ້ານສະກີ. ເວົ້າຖາມຄິດເນາະ ເຫິງເຕີບແລ້ວກະເນາະ. ໂອ້ ອ້າວ ໄປໃສລະ? ນີ້ ໄດ້ສຳພາດແລ້ວບາດນີ້ເນາະ. ໄປອ້າຍເນາະ. ເອົາເລີຍ ໂອ້ ໂອ້ ຝາເຮືອນເນາະ ມັນຍັງນີ້ເດ້. ມັນຄືເຂົ້າໄປໃນແບບນີ້ອ້າຍນີ້ນະ. ເອີເດ້. ຮະ? ເວລາມັນຕົກ ມັນເຂົ້າໃນແລ້ວ. ເອົາ ເອົາ ວ່າກັນ. ພື້ນນີ້ຕັດມາໄດ້ຈັກເດືອນແລ້ວນີ້ ອັນສອງກອງໃຫຍ່ນີ້? ສອງກອງໃຫຍ່ນີ້ ປະມານ 3 ເດືອນນີ້ແຫຼະ. ຫາຊ່ວງກ່ຽວເຂົ້າພຸ້ນບໍ່ນີ້ນະ? ຊ່ວງປະມານເດືອນ 1 ເດືອນ 2 ນັ້ນແຫຼະ. ກໍຖືວ່າຫາຕັດໄວ້ເນາະ. ໂດຍ. ເຮັດ ເອົາ ໄດ້ຢູ່ບໍ່? ໂອ້ ຜ່າເລື້ອຍນີ້ໄດ້ກ້າມໄດ້ນີ້ເນາະ. ໂດຍ. ໄດ້ກ້າມ ໄດ້ອອກກຳລັງກາຍນີ້ ມີແຮງໄດ້ນີ້. ອາຍຸຜ່າງ່າຍຢູ່ເນາະ. ງ່າຍ. ລູກຮ້ອງແລ້ວບັດນີ້ ຮ້ອງໄຫ້ແລ້ວ. ແຕ່ເຊົ້ານີ້ເຈົ້າໄປຖອນຫຍ້າເນາະ. ໂດຍ. ວັນນີ້ອັນນ່າ ກັບມາໄດ້ສະຈັກໂມງອ້າຍ? ກັບມາປະມານ 11 ໂມງ. 11 ໂມງ. 11 ໂມງ ຫຼື 12 ໂມງນັ້ນແຫຼະ. ໂອ້. ເວລາແດດແຮງໄດ້ກັບມາ. ເອົາ ລູກເຈົ້າມີອັນນັ້ນບໍ່? ມີຄົນເອົາຢູ່ບໍ່? ເມຍເຮົາ. ອໍ ນອນກາງຄ່ຳກາງຄືນບໍ່ໄດ້ໄຫ້ບໍ່ລູກເຈົ້າ? ບໍ່ ກາງຄືນມັນໄຫ້ໄດ້ກາງຄືນ. ເອີ ສຽງໄຫ້ແຮງແທ້ບາດນີ້. ເອີ ເອົາ ຜ່າໄປຊີ້ແຫຼະ ຈຸມັນແລ້ວມັນຈັ່ງຈຸງ່າຍເນາະອ້າຍເນາະ. ໂດຍ. ອັນທາງຕາໜ້ານີ້ສວນກ້ວຍໃຜຊະອ້າຍນີ້ນະ? ອັນນີ້ ສວນກ້ວຍນີ້ ກ້ວຍ ກ້ວຍເຮົາແຫຼະ. ຂອງເຈົ້າເບິດເລີຍບໍ່? ໂດຍ. ອັນຫຍັບລົງໄປພຸ້ນກໍແມ່ນບໍ່? ແມ່ນແຫຼະ ເປັນເດັກບ້ານເຂົາປັກຫຼັກເດ້. ເອີ ເຈົ້າປູກຫຍັງແດ່ນະແຖວນັ້ນ? ບັກນັດ. ມີໝາກນັດນຳ? ໂດຍ. ໂອ້ ຢູ່ນີ້ກໍໝາກເຜັດ. ຖືວ່າຂອງປູກຂອງຝັງເນາະ ພໍມີ ພໍໄດ້ຢູ່ໄດ້ກິນຢູ່ເນາະ. ໂດຍ. ເອີເນາະ ເອົາ ຂາຍມັນປີໜຶ່ງນີ້ໄດ້ເທົ່າໃດອ້າຍ ປີລ່າສຸດນີ້? ລ່າສຸດບໍ່? ລ່າສຸດນີ້ໄດ້ຈັກລ້ານ? ປີໜຶ່ງນີ້ ຄັນປີກໍຫຼາຍ ໄດ້ 10 ປາຍລ້ານ ຫຼືວ່າ 10 ລ້ານສ່ຳນັ້ນແຫຼະ. ປີນີ້ບໍ່ໄດ້ແຫຼະ ມັນລົງປີນີ້ມີແຕ່ 10 ລ້ານ ບໍ່ໄດ້ກຸ້ມຄ່າເດ້. ເອີ ເອົ້າ ເປັນຈັ່ງໃດຄືວ່າບໍ່ໄດ້ກຸ້ມຄ່າ? ບໍ່ກຸ້ມຄ່າແຫຼະ ເອີ ແມ່ນວ່າ ຊື້ເຄື່ອງນຸ່ງ ຊື້ຜ້າຫົ່ມແດ່ ຊື້ເສື້ອ ຊື້ໂສ້ງໃຫ້ລູກແດ່ ຊື້ເຂົ້າກິນແດ່ 10 ລ້ານ. ກໍເຂົ້າກໍກະສອບໜຶ່ງກໍ 3 ແສນ ດຽວນີ້ ເຂົ້າເປືອກເດ້. ກໍຊື້ ປະມານວ່າ 20 ສອບນີ້ 6 ລ້ານແລ້ວ. ອັນນີ້ເຮົາຊື້ນີ້ 6 ລ້ານ 20 ສອບກໍຍັງບໍ່ກຸ້ມນີ້. ໂອ້ ຍັງແຕ່ 10 ສອບ. ຄືຂາຍມັນປີນີ້ນັ້ນໄດ້ 10 ລ້ານ. ໂດຍ. ເອີ ເອົ້າ ຄືວ່າບໍ່ກຸ້ມ ເຈົ້າລົງທຶນເທົ່າໃດນະ? ລົງທຶນ ເຈົ້າລົງທຶນເຮັດນັ້ນເບິດເທົ່າໃດນະ? ລົງທຶນເຮົາກໍຢືມ ເຮົາລົງທຶນເຮົາກໍຢືມເງິນຫວຽດເດ້ ຕະກີ້ເດ້. ຢືມເງິນຫວຽດ 3 ລ້ານ ເຮົາຢືມ ຢືມມາລົງທຶນນີ້ບໍ່? ໂດຍ. ບໍ່ມີເງິນເດ້ ຄືໝູ່ຄືຄູ່ເຂົາ ເຂົາມີເງິນເຂົາເຮັດເອງ ແຕ່ວ່າເຮົາບໍ່ມີເງິນ ກໍຫວຽດຖາມວ່າໃຜຢາກຢືມ ເຮົາຢືມ ເຮົາຢືມ 3 ລ້ານ 3 ລ້ານ. ເອີ ຄັນຊິວ່າກໍເອົາເງິນຫວຽດໄປກູ້ເຮັດວຽກກ່ອນເນາະ. ແມ່ນແຫຼະ. ປີນີ້ງາມຢູ່ບໍ່ສາມັນນະ? ປີນີ້ກໍງາມ ມີສົມຄວນ ສົມຄວນຢູ່ເນາະ. ໂດຍ. ເອີ ເອົາ ແຕ່ວ່າໃຫ້ໄດ້ 50 ລ້ານເນາະ. ບໍ່ໄດ້ຮອດດອກ. ຮະ? ບໍ່ໄດ້ຮອດດອກ. ກະວ່າໄດ້ບໍ່? ບໍ່ໄດ້. ໂອ້ ຄັນ 50 ລ້ານ ປະມານ 2-3 ເຮັກຕາໄດ້ຢູ່ ແຕ່ເຮົາບໍ່ໄດ້ຮອດ ບໍ່ໄດ້ຮອດ 2 ເຮັກຕາ ມີແຕ່ເຮັກຕາໜຶ່ງ. ເປັນຈະ ຍ້ອນຫຍັງ ຍ້ອນກໍດິນກໍບໍ່ມີ ກໍສວນກໍຢູ່ດິນແດນຢູ່ພຸ້ນ ຢູ່ພູພຸ້ນ ເຂົາກໍມີເຈົ້າຂອງໝົດ. ອັນວ່າເຈົ້າປູກມັນນີ້ດິນໃຜຊະ ອັນເຮັດຕອນດຽວນີ້ນະ? ມີແຕ່ດິນສອງຕອນ ມີແຕ່ເອື້ອຍເຮົາຕອນໜຶ່ງ ເຮົາຕອນໜຶ່ງ ກໍພໍ່ແມ່ເຮົາປະເດ້ ຍັງແຕ່ຕອນພໍ່ແມ່ຍັງຢູ່. ດິນນັ້ນດິນເປັນຂອງຊຸມເຈົ້າເລີຍບໍ່? ໂດຍ. ດິນສວນມັນນັ້ນໃດ໋? ໂດຍ. ເອີ ຢູ່ໃສກໍຢູ່ເຊຊັ້ນບໍ່? ໂດຍ. ດິນຂອງເຈົ້າທາງແມ່ຊັ້ນບໍ່? ໂດຍ. ເອີ ເອົາ ບັດທາງແມ່ນ້ອງປັອບໄດ້ສາມີຄືກັນບໍ່? ທາງແມ່ນ້ອງປັອບກໍມີແຕ່ຕອນດຽວຢູ່ນີ້ແຫຼະ. ຫຶ? ມີແຕ່ຕອນດຽວຢູ່ບ່ອນຕິດກັບບ້ານນີ້ແຫຼະ. ໂຕນີ້ ອັນວ່າ ອັນໂຕນີ້ນີ້ເຮົາເຫັນຢູ່ ອັນວ່າເຮົາໄປເບິ່ງມື້ນັ້ນນະ ແຕ່ວ່າບໍ່ໄດ້ແມ່ນດິນລາວບໍ່? ຄືດິນຂອງນ້ອງປັອບເລີຍຢູ່ຫັ້ນນະ. ແມ່ນແຫຼະ. ດິນໃຜນະ? ດິນແມ່ຂອງນ້ອງປັອບເລີຍ. ອັນວ່າທີ່ປູກມັນຫັ້ນໃດ໋? ແມ່ນແຫຼະ. ເອົ້າ ບັດລາວເວົ້ານຳເຮົາຄືວ່າເຊົ່າ ບໍ່ແມ່ນບໍ່? ແມ່ນ. ຮະ? ແມ່ນ. ມີແຕ່ສອງຕອນເດ້ ເຮົາຢູ່ເຮືອນເຮົານີ້ ມີແຕ່ເຮົາກັບເອື້ອຍເຮົາມີຜູ້ລະຕອນເດ້ ບໍ່ມີດິນຢູ່ນີ້ ເຮັດຫຍັງກໍບໍ່ໄດ້ ຄືໝູ່ຄືຄູ່ເຮັດ ເຂົາຫຼາຍດິນຫຼາຍຕອນ ຫຼາຍບ່ອນຫຼາຍຄູ່ນີ້ ເຂົາເຮັດຫຼາຍ ຫຼາຍກໍເຂົາໄດ້ປີໜຶ່ງ ສົມມຸດວ່າ 50 ລ້ານບໍ່ 60 ລ້ານ ກໍພໍກິນພໍກຸ້ມ ຂາຍ. ດິນນັ້ນຂອງເຈົ້າ ອັນປູກມັນດຽວນີ້ ອັນຢູ່ທີ່ວ່າທາງຮິມເຊນັ້ນ ຂອງເຈົ້າແທ້ໆເນາະ? ແມ່ນແຫຼະ. ແລ້ວກໍຂອງນ້ອງປັອບທີ່ວ່າຫຍັບລົງໄປນີ້ ບໍ່ໄດ້ໄກປານນັ້ນ ນັ້ນກໍດິນຂອງລາວບໍ່? ແມ່ນແຫຼະ. ມີແຕ່ຜູ້ລະຕອນ. ເອົ້າ ຊະ ຫຼືວ່າບໍ່ເຊີງຈຳຜິດບໍ່ ພີ່ນ້ອງເອີຍ? ມື້ນັ້ນໃຫ້ນ້ອງເພິ່ນພາໄປ ລາວວ່າສວນມັນນີ້ເຊົ່ານຳເຂົາເຈົ້າເຮັດບໍ່ ຫຼືວ່າແນວໃດ ພີ່ນ້ອງ? ຈຳຜິດໄດ້ບໍ່ໃນຄລິບມື້ນະ? ບໍ່ ສວນເຂົາເຊົ່ານີ້ ກໍຕິດກັບຕົວນີ້ແຫຼະ ຕິດກັນ. ເຂົາເຊົ່າ. ສະແດງວ່ານີ້ດິນທີ່ປູກມັນເທົ່ານີ້ນີ້ ເປັນຂອງທາງນ້ອງປັອບ 100% ເນາະ? ແມ່ນແຫຼະ. ຄູ່ໝູ່ຄູ່ຄູ່ເຂົາລະ ເຂົາຢູ່ນີ້ແຕ່ທຳອິດ ເຂົາມີດິນຫຼາຍ ແຕ່ເຮົາກໍຍາກ ມີແຕ່ເຮົາຢູ່ນີ້ຕອນປີ 2006 ເຮົາມາຄືນີ້ ມັນ ເຂົາປົກຄອງແລ້ວດິນເດ້. ໂດຍ ໂດຍ. ເຫັນບໍ່ ຢູ່ນີ້ກໍຍັງດິນເຂົາອີກ. ອັນນີ້ດິນຕົວນີ້ ຂຶ້ນຈາກການຈະປ່ອງ ຄືຍ້າຍແລ້ວ ຍ້າຍ. ເອົາ ໂອເຄ ສະອາດໄປ ພາເລາະເບິ່ງແດ່ສວນເປັນຈັ່ງໃດເນາະ. ໂດຍ. ໃຊ້ໝາກພິກ ປູກໝາກພາຍ ອັນນີ້ແຫຼະ. ຂອງເຈົ້າບໍ່ປູກອັນນີ້ກະ? ແມ່ນແຫຼະ. ເປັນແລ້ວໝາກ? ເປັນແລ້ວ ເປັນໜ້ອຍດຽວ. ໂອ້ ໃກ້ຊິໄດ້ກິນແລ້ວເນາະ. ໂດຍ. ດຽວ ອັນນີ້ລົງມານີ້ເປັນທາງເນາະ. ແມ່ນແຫຼະ. ທາງຈຽວ ອັນນີ້ເດ້ ແຕ່ວ່າມີແຕ່ກົກໄມ້ເຕັມ. ແມ່ນແຫຼະ. ມັນຍັງສາຄຸມຫຍັງອັນນີ້ນະ? ຄຸມນີ້ເຂົາ ຕອນເດືອນ 9 ປີກາຍນີ້ເຂົາວ່າ ຢາກເຮັດໃຫ້ຫ້ອງວິດເດີ ພະໄດ້ຂຸດຂຸມເດ້. ເຂົາໃຫ້ ຢາກໃຫ້ທໍ່ ເຂົາຢາກໃຫ້ຫຍັງ ຂຸດຕອນເດືອນ 9. ສະແດງວ່າຫຼຸມ ຂຸດຫ້ອງນ້ຳບໍ່ໄດ້ນະ? ແມ່ນແຫຼະ. ແລ້ວຂຸດແລ້ວກໍຍັງ ເຂົາຕູ້ອີກ ເຂົາບໍ່ມີອີກເດ້ ເຂົາເອົາເລີຍປະຢູ່ນີ້ແຫຼະ ກໍເລີຍຂຸດເປົ່າຊື່ ໆ. ແມ່ນແຫຼະ. ໂອ້ ແມ່ນຢູ່ ເຫັນຫຼາຍຢູ່ ຫຼາຍໝູ່ບ້ານຢູ່ຊີ້. ແມ່ນແຫຼະ. ໂອ້ ມີແຕ່ປິດໄວ້ກ່ອນເນາະ. ແມ່ນແຫຼະ ບໍ່ມີເງິນເດ້. ຖ້າມີເງິນຈັ່ງເຮັດຫ້ອງນ້ຳ. ແມ່ນແຫຼະ. ເອົາ ພີ່ນ້ອງ ບາງເທື່ອບາງນັດອັນນີ້ເນາະ. ແມ່ນແຫຼະ. ໂອ້ ເດ້ເປັນໝາກເດ້ ເປັນໝາກແລ້ວນີ້ເດ້ ມັນກໍໄດ້ກິນໄດ້. ແມ່ນແຫຼະ. ເປັນໝາກແລ້ວນີ້. ໂອ້ ມ່ວງກະສໍບໍ່ອ້າຍ ເທິງພຸ້ນນະ? ແມ່ນແຫຼະ. ອໍ ເນາະ ສຸກແລ້ວບໍ່? ສຸກແລ້ວ ດຽວນີ້ສຸກ. ເຮົາ ມີໄມ້ແຊ່ຢູ່ບໍ່ອ້າຍ? ແມ່ນ. ມີໄມ້ຢູ່ບໍ່? ນີ້ບໍ່? ມີໄມ້ແມ່ນຢູ່ບໍ່? ນີ້ແຫຼະ. ໃຊ່ນະ ເບິ່ງເດີ ໂທດເດີ. ໂອ້ ນີ້ແມ່ນເດີ ເຂົາເຈົ້າກໍຂຸດໄປເລີຍ ອັນນີ້ກໍເນາະ. ແມ່ນແຫຼະ. ນະ ສົມ ໂອ້ ໃຊ່ ໂອ້ ນີ້ໄດ້ໄມ້ເນາະ. ແມ່ນແຫຼະ. ແມ່ນ ເບິ່ງຢູ່ອ້າຍ ໄດ້ບໍ່? ຈັກພວງຈັກໃດຢູ່ຫາ ໄດ້ບໍ່ເນາະ? ເຖິງຢູ່ບໍ່? ສຸກແລ້ວຫະ. ສຸກແລ້ວນີ້. ມ່ວງສຸກແລ້ວເນາະ ສັ່ນມາ ໂດຍ ພໍໄດ້ລູກກິນ ບ່າຍໂບກເຂົ້າຢູ່ບໍ່ຈັກ. ເອົາ ຫັ້ນ ຍັງຫຼົ່ນງ່າຍແທ້ນີ້. ນີ້ ເຈົ້າເອົາໄມ້ນີ້ສັ່ນງ່າໂຕນີ້ ສັ່ນເຮັດຕຶກໆໆ ຄູ່ເຫຍື່ອໂລດນະ. ລອງເບິ່ງ ບໍ່ເຊື່ອເຮົາ ເອົາ ຈະວາງກ່ອນໂຕນັ້ນນະ ເອົາສຸກໃສ່ງ່າມັນນະ. ນີ້ງ່າໂຕລຸ່ມນີ້ກໍໄດ້ນີ້. ນີ້ ຕົ້ນເລີຍ ເອົາ ໂອ້ ໝາກມ່ວງນີ້ແຊບເດ້ນີ້. ເອົາ ໄດ້ ໄດ້ບໍ່? ໂອ້ຍ ສຸກແລ້ວ ກໍສຸກກໍຕົກແລ້ວ. ແຕ່ວ່າໝາກບໍ່ຄ່ອຍລົກເນາະ. ແມ່ນແຫຼະ. ຍັງບໍ່ສຸກເດ້. ເອົາ ເກັບເອົາໂຕນີ້ແຫຼະເນາະ ຕອນຕົ້ນນີ້ແຫຼະ. ໂດຍ. ເອົາເມືອລ້າງໃສ່ນ້ຳໃຫ້ລູກກິນ. ໂດຍ. ເອົານີ້ໃສ່ຖົງນີ້ກໍໄດ້ ນີ້ແຫຼະ ມີເຮົາມາຝາກ. ເອົາ ເອົາໄວ້ຕົ້ມ. ເມື່ອວານນີ້ເຮົາເອົາເງິນໃຫ້ເຈົ້າ ເຈົ້າມັນໄປຊື້ຫຍັງ ໂທດເດີ. ວານນີ້ ໄປຊື້ຂະໜົມໃຫ້ລູກ. ຊື້ຂະໜົມ? ໂດຍ ຂະໜົມກໍເລີຍວ່າຊື້ມີແຫຼະ. ໂອ້ຍເນາະ ລູກຊ່ອຍແຊວກິນເດ້. ແຕ່ເຮົາມີກັນ ກໍເລີຍເອົາຊື້ຂະໜົມໃຫ້ລູກກິນເນາະ. ໂດຍ ມື້ເຊົ້ານີ້ກໍຊື້ ອັນນີ້ມີແຫຼະ. ເອົາ ຖືກ່ອນຊາຍ ເອົາ ດີເດີ. ຂອບໃຈຫຼາຍເດີ. ໂດຍ ໂດຍ ເອົາເບິ່ງກ່ອນ ເຮົາກໍຈັກຊິຊື້ ຈັກຊິຝາກຫຍັງພີ່ນ້ອງເອີຍ. ໂອ້ຍເນາະ ຢາກມີນ້ຳໃຈທາງອ້າຍເພິ່ນນັ້ນແຫຼະ. ເອົາເນາະ ເຮັດຈັ່ງໃດຊະນີ້ ໄປຍ່າງໄປລົດເຮົາກ່ອນກໍໄດ້ ໄປ. ໂດຍ. ລໍຈັກ 10 ຈັກ 20 ກ່ອນ ພໍໄດ້ຊື້ນ້ຳຊື້ໃນກິນລາວກະ. ກົກນີ້ບໍ່ມີເລີຍໝາກເນາະ. ບໍ່ມີ ມີແຕ່ໃບຫົກ. ແມ່ນແຫຼະ. ງາມບໍ່ເຮືອນຫຼັງນີ້ອ້າຍ? ງາມແຫຼະ. ໂອ້ຍ ຢາກໄດ້ບໍ່? ໂອ້ ຢາກໄດ້ແຫຼະ. ຮະ? ຢາກໄດ້ແຫຼະ. ງາມແຮງເນາະ ເນາະ. ແມ່ນແຫຼະ. ໂອ້ຍ ພີ່ນ້ອງເອີຍ ອັນນ່າ ດຽວເດີ ເຈົ້າພໍຮູ້ຢູ່ບໍ່ ລາຄານີ້ ຊ່າງເພິ່ນຈ້າງນີ້ເທົ່າໃດນີ້ນະ? ໂຕນີ້ ແມ່ນ 30 ປາຍລ້ານເດ້. ແລ້ວເບິດເລີຍນີ້ບໍ່? ແມ່ນແຫຼະ. ແມ່ນບໍ່ 30 ປາຍລ້ານ ຄືຊິຖືກ ຄືຊິ ໂອ້ ມັນກໍພໍຈ້າງແລ້ວໄງ. ອັນແຫຼະ 36 ລ້ານ. ດຽວເດີ ຈັກໜ້ອຍເຮົາຊິຖາມ ເອົາ ແປັບໜຶ່ງອີກ. ໄດ້ເລີຍ. ເປັນໄງເຊີ ອັນນີ້ພີ່ນ້ອງ. ເອົາ ແປັບໜຶ່ງ ພີ່ນ້ອງເອີຍ ວ່າຊິເອົາອັນນີ້ໃຫ້ທາງອ້າຍແລ້ວ ບໍ່ເຫັນຊ້ຳ. ເອົາ ດຽວເອົາໝີ່ເພີ່ມ. ເອົາ ໄດ້ ເອົາ ໄດ້ເລີຍ. ເອົາໃສ່ຖົງນີ້ ເອົາ ໄດ້ເລີຍ. ຕົ້ມໃສ່ຜັກໃສ່ຫຍັງເດີ. ໄດ້ເລີຍ. ມັນຈັ່ງແຊບຫຼາຍເດີ. ຂໍໃຫ້ລ່ຳໃຫ້ລວຍເດີ ຂອບໃຈອວຍພອນເດີ. ໂດຍ ທາງອ້າຍ ໂດຍ ທາງຜູ້ໃຫຍ່ໃຈດີ ທາງທີມງານຈຸມອ້າຍ ຫຼືວ່າອ້າຍ ໄປໄດ້ມາໄກ ມີແຕ່ເງິນຄຳ ຢ່າມີເຈັບ ຢ່າມີໄຂ້ເດີ. ໂດຍ ໂດຍ ມີແຕ່ລ່ຳລວຍ ຂໍພະເຈົ້າອວຍພອນທຸກໆທາງເດີ. ໂດຍ ມີແຕ່ເງິນມີແຕ່ຄຳ. ເອົາເນາະ ດຽວເອົາມາພີ້ກ່ອນເຈົ້າບາດນີ້. ສຽງຫຍັງດັງແທ້ນີ້? ຢຸດກ່ອນລູກ ບໍ່ພໍເປົ່າ. ໂອ້ ອັນເບິດນີ້ເທົ່າໃດກ່ອນເຈົ້າເວົ້ານະ? 36 ລ້ານ. ແລ້ວເບິດອັນນີ້ບໍ່ 36 ລ້ານນະ? ແມ່ນແຫຼະ. ໂອ້ ພີ່ນ້ອງເອີຍ ດຽວໆ ຢ່າຟ້າວເປົ່າລູກ ຢ່າຟ້າວເປົ່າ. 36 ລ້ານອັນນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເຮືອນເບິ່ງ 10 ເຮືອນນີ້ 12 ເນາະ. ໂດຍ. ມັນກໍພໍຈ້າງແລ້ວ ຄັນຊິເວົ້າກັນເນາະ. ແມ່ນແຫຼະ. ເຮົາຄຸຍກັນມື້ເຊົ້ານີ້ ເຮືອນນ້ອງ ນ້ອງໃຈດີນັ້ນ 30 ລ້ານ ພີ່ນ້ອງເອີຍ 6 ຄູນ 7 ແຕ່ນີ້ນີ້ເທົ່າໃດຊະ? ອັນນີ້ກໍ ປະມານ 7 ຄູນ 8 ແລ້ວນີ້. 9 ພຸ້ນບໍ່ຈັກອ້າຍ. ແມ່ນແຫຼະ ຊ່ຳນີ້ແຫຼະ. 9 ຄູນ 8. ໂດຍ. ກວ່າແລ້ວນີ້ ຍາວເລີຍເຮືອນຫຼັງນີ້ນີ້. ແມ່ນແຫຼະ. ຕ້ອງຖາມອ້າຍລາວເບິ່ງເນາະ. ດຽວລາວຍ່າງມາກ່ອນ ຖາມລາວເບິ່ງກ່ອນ. ໂອ້ ສະແດງວ່າແລ້ວ ແລ້ວ ຊ່າງບໍ່ໄດ້ມາແລ້ວນີ້ເນາະ. ແມ່ນແຫຼະ ແລ້ວມື້ນີ້ແຫຼະນີ້. ຄືແຕ່ທາສີເນາະ. ແມ່ນແຫຼະ. ທາສີຕົກແຕ່ງ. ແມ່ນ. ໂອ້ ງາມແຮງເນາະນີ້ ຮຽບຮ້ອຍເນາະອ້າຍເນາະ ເຮືອນເຈົ້າ. ແມ່ນ. ອັນ ເຫຼືອແຕ່ລົງສີເນາະ. ລົງສີເພດານຍັງບໍ່ໄດ້ເງິນດອກ. ໂອ້ ປີໜ້າພຸ້ນແລ້ວ ຍັງນີ້ກໍພໍແຮງເລີຍ. ໂດຍ ໂດຍ. ໝົດຫຼາຍປາຍເລີຍນີ້. ອັນເຮືອນເຈົ້ານີ້ກວ້າງຍາວເທົ່າໃດນີ້ນະ? 7 ຄູນ 9. 7 ຄູນ 9. ໂອ້ ລົງຍາວ 9. ຍາວນີ້ 9 ພຸ້ນ 7 ເນາະ. 7. ອັນຈ້າງນີ້ເບິດນີ້ເທົ່າໃດກໍອ້າຍນີ້ນະ ໂທດເດີ. 37 ລ້ານ. 37 ລ້ານ. ເຂົ້າຊອຍແດ່. ຕ່າງ ຄ່າຊ່າງ ຄ່າຊ່າງ. ສະເພາະຄ່າຊ່າງຢ່າງດຽວເນາະ. ແມ່ນແຫຼະ. ແຕ່ວ່າກໍ ໂອ້ ເບິ່ງເນາະ ມັນຫຼົງກົງຫຼັງຄາເນາະ ມັນກະຊອກກະແຊກແດ່ຈັກໜ້ອຍພີ່ນ້ອງ ມັນກໍຊິໃຊ້ເວລາແດ່ເນາະ. ເພິ່ນເຮັດແຕ່ເຫິງແລ້ວບໍ່ ປຸກນີ້ຈັກເດືອນແລ້ວ? ໄດ້ລະ 2 ເດືອນ. 2 ເດືອນເນາະ. 2 ເດືອນ. ເພາະວ່າແລ້ວເຂົາເຈົ້າເຮັດສອງຄົນໜຶ່ງເນາະ. ສອງຄົນ. ພັກແດ່ ເຂົາຄາວຽກແດ່ກໍພັກກ່ອນ. ເຮັດຕະຫຼອດກໍປະມານເດືອນປາຍນີ້ແຫຼະ ເດືອນປາຍເນາະ ເຕັມທີ່ເນາະ. ແຕ່ວ່າໜ້າງານເນາະ ງາມແຮງເນາະ ກິບເລີຍ. ໂອ້ ສຸດຍອດເລີຍ ດຽວຕະລົງສີນີ້ຍັງງາມເດ້ເຮືອນເຈົ້ານີ້. ຄັກໆຢູ່ ຍອມຮັບຢູ່ພີ່ນ້ອງ ງາມໆ ງາມຢູ່ ເຮັດໄດ້ ແລ້ວມາເຮັດມັນກໍບໍ່ມີຄົນຢູ່ເດ້. ເອົາໄວ້ດົນໃໝ່ ປັບເນາະ ເທພື້ນເທຫຍັງ. ໂດຍໆ ເອົາເນາະ ຂອບໃຈຫຼາຍໆເດີ. ໂດຍ ຫັ້ນແຫຼະ ຫົວໜ້າໜ່ວຍເນາະ ດຽວມື້ອື່ນມາຢ້ຽມຢາມໃໝ່ເດີ. ໂດຍ ເອົາ ເນາະ ເອົາ ວ່າງາມພີ່ນ້ອງເອີຍ ເຮືອນລາວນີ້ເນາະ. ຈ້າງ 37 ລ້ານກີບ ກໍປະມານເກືອບ 60,000 ເນາະພີ່ນ້ອງເນາະ 60,000 ກວ່າບາດນ້ອຍໆ. ແລ້ວເບິດຕັ້ງເລີ່ມຕົ້ນຫັ້ນແຫຼະພີ່ນ້ອງ ຄັນຊິເວົ້າກໍເນາະ ແຕ່ວ່າເຮືອນມັນຫຼັງໃຫຍ່ພີ່ນ້ອງເອີຍເນາະ 7 ຄູນ 9 ພຸ້ນ. ອໍ ໂທ້ ທຶມໆເລີຍ. ໄປ ຫັ້ນແຫຼະເນາະ ຍັງວ່າກັນ ບັດນີ້ພີ່ນ້ອງເອີຍເນາະ ກໍຊິໄດ້ຂໍຕົວເດີນທາງຫົນທາງອີກຄືເກົ່າຄືເດີມ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຕິດຕາມເບິ່ງນຳກັນອີກຕໍ່ໄປ ເຂດຂອງທາງນ້ອງບອບນຳເນາະ ຝາກພີ່ຝາກນ້ອງ FC ເຮົາ ແລ້ວກໍທາງຜູ້ໃຫຍ່ນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ແລ້ວກໍທາງນ້າບ່າວລາວນີ້ແຫຼະພີ່ນ້ອງເນາະ ກໍເຫັນໃຈລາວກໍເລີຍ ເອົ້າ ມາຢາມ ອັບເດດ ຖ້າທາງພີ່ນ້ອງຕາມເບິ່ງນຳກັນເນາະ ເລື່ອງລາວພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ.